ເຂົ້າມາຮອດໃນງານແລ້ວເດີ ສະຖານະການໃຫ້ເບິ່ງ. ພໍແຕ່ເຂົ້າມາກະເຫັນເລີຍເຖິງຄວາມອະລັງການ. ນີ້ຄືແບັກດຣອບຮູບນາງສາວທັງ 20 ທ່ານທີ່ເຂົ້າຮອບ 20 ຄົນສຸດທ້າຍ. ເຮົາຂຶ້ນໄປເທິງກັນ. ພ້ອມແລ້ວບໍ່? ຖ້າພ້ອມແລ້ວ ໃຫ້ເຮົາຂຶ້ນໄປທາງດ້ານເທິງກັນເນາະ. ເມື່ອເຂົ້າມາເຖິງໃນງານກໍຈະເຫັນພົບກັບນາງງາມປີ 2021 ເນາະ ກໍຄືຕົ້ນຄຳ ພົນຈັນເຮືອງ ກຳລັງໃຫ້ສຳພາດຢູ່ ແລ້ວກໍຂໍຖ່າຍຮູບແຊບບາດໜຶ່ງຊະ ເພາະເພິ່ນມີໂຟໂຕ້ບູດງາມໆໃຫ້ຖ່າຍເນາະ. ນີ້ໄດ້ຖ່າຍກັບຕົ້ນຄຳນຳ ແລ້ວກໍທີມງານທີ່ໄປນຳກັນ ນ້ອງໆ ໜ້າຮັກ ໜ້າຮັກເນາະ. ນີ້ກໍຄືບູດຂອງເພັດຜະໄທຈິວເວີຣີ. ມາ ເຂົ້າໄປທາງດ້ານໃນເນາະ ຕອນນີ້ເພິ່ນຍັງບໍ່ໄດ້ເລີ່ມງານເທື່ອ ຂໍໄປນັ່ງກ່ອນເດີ ຊອກບ່ອນນັ່ງຮຽບຮ້ອຍ ແລ້ວຈະມາຖ່າຍຕໍ່. ຕໍ່ໄປນີ້ຈະໃຫ້ທຸກໆທ່ານທີ່ໄດ້ເຫັນຄລິບນີ້ເນາະ ໄດ້ຕິດຕາມພາບບັນຍາກາດງານເຕັມຮູບແບບໄປເລີຍ. ຂໍໃຫ້ທຸກຄົນເບິ່ງຈົນຈົບຄລິບເນາະ ເພາະວ່າຄລິບນີ້ເດັດອີ່ຫຼີ ແລະກະເດືອດເປັນໄຟເລີຍສຳລັບເວທີແຫ່ງນີ້ເນາະ ກັບ Miss Universe. ສາວງາມທັງ 10 ຄົນ ໃນຮອບຊຸດລອຍນ້ຳ ແລະ ຊຸດລາຕີເນາະ ຫຼືວ່າວິນີກາ. ຮ່ວມເຊຍ ຮ່ວມເປັນກຳລັງໃຈໃຫ້ກັບຜູ້ເຂົ້າປະກວດທຸກໆຄົນເດີ ແລະ ທ້າຍຄລິບຈະຮູ້ແນ່ນອນວ່ານ້ອງຄົນໃດຈະເປັນຜູ້ທີ່ໄດ້ຮັບມົງກຸດໃນມື້ນີ້. ລີ. ຕ້ອງຂໍສະແດງຄວາມຂອບໃຈທ່ານນາງຈັນສົມ ຂໍສະແດງຄວາມຍິນດີກັບ MUL 0745